ມື້ເຊົ້ານີ້ສະພໍລາວໂທມາແລ້ວ ລາວວ່າແນວໃດນີ້ລະ? ເພາະວ່າມື້ອື່ນໃຫ້ໄປຫາລາວວ່າ ຕຳຫຼວດນັ້ນໃຫ້ໄປປົດໂສ້. ຕຳຫຼວດໃຫ້ປົດໂສ້. ເພາະວ່າມີເງິນ. ເທົ່າໃດ ເທົ່າໃດເພິ່ນນີ້? ບໍ່ຮູ້ຄືກັນ. ແລະນ້ອງກໍບອກພໍ່ວ່າມື້ວານນີ້ ອັນນ້ອງໄປ ອັນບອກໃຫ້ເຂົາປົດໂສ້ ເຂົາຄືບໍ່ປົດໃຫ້ ແລ້ວພໍ່ວ່າໄປອີກ ລາວບອກແລ້ວ. ເອົ້າ ເຈົ້າບໍ່ໃຫ້ສະພໍລາວຖາມບໍ່ ສະວ່າລາຄາປົດໂສ້ເທົ່າໃດ ເທົ່າໃດ? ບໍ່ໄດ້ຖາມ. ບໍ່ໄດ້ຖາມ ເຮົາຄືຊິຮູ້ແຫຼະນ້ອງ ລາຄາອັນນີ້ເທົ່າໃດບາດນີ້. ຜູ້ສາວນີ້ບ້ານນີ້ງານແຕ່ງສະບາຍເນາະ ໃສ່ສົ້ງຢີນມາກໍໄດ້ເນາະ ງານແຕ່ງບ້ານນີ້ເນາະ. ຢ່າບອກໄດ້ວ່າໂຕໄປຊຸດນີ້ດີມື້ເຊົ້ານີ້. ເອົ້າ ຊຸດນີ້. ເວົ້າແທ້ເຮີ້ຍ. ແທ້. ແລ້ວແຕ່ນ້ອງເຮົາຊິໃສ່ຊຸດແບບໃດ. ອໍ ບໍ່ກ່ຽງເນາະ. ຊິໃສ່ສິ້ນກໍໃສ່ ຜູ້ໃດບໍ່ຢາກໃສ່ກໍຢ່າ. ເອົາ ຄົນໃນເມືອງເຂົາຕ້ອງໃສ່ສິ້ນ. ຍາກອີກແຫຼະເນາະ ອັນນ່າ ໂດຍ ນັບເບິ່ງກ່ອນໄດ໋ ຄັນວ່າຂາດຢ່າທວງເດີນ້ອງເດີ ຄັນເກີນລະຄືນ. 7 8 9 10 ຄົບ. ຄົບຫຼືບໍ່ຄົບ? ຄົບ. ບໍ່ໄດ້ເກີນບໍ່? ບໍ່ເກີນ. ຄົບພໍດີເລີຍນະ. ໂດຍ. ເຮົານັບຄືເກີນເມື່ອກີ້ວ່າ ໂຕນັບຄືພໍດີວະ. ປາດໂທ້ ພີ່ນ້ອງເອີຍເນາະ ບ້ານແກ້ງທອງມື້ນີ້ຄືຊິມີງານໃຫຍ່ພີ່ນ້ອງເນາະ ງານແຕ່ງງານກິນດອງບໍ່ພີ່ນ້ອງເອີຍ. ສຽງຕູ້ສຽງອັນວ່າເທບ ໝໍຮ້ອງໝໍລຳ ກຳລັງເສບດົນຕີກັນທຶບໆຢູ່ເນາະພີ່ນ້ອງເນາະ. ປາດໂທ້ ເອົາ ພີ່ນ້ອງເອີຍເນາະ ແວະວຽນມາອີກເທື່ອໜຶ່ງເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເນາະ. ເປີດຄລິບມາທັກມາທາຍກັນ ທ່າມກາງບັນຍາກາດລົມເຢັນຈ່ອຍໆເລີຍພີ່ນ້ອງເອີຍ. ອາກາດໜາວແຮງມື້ນີ້ ຂີ່ລົດມາກະຫາຍໃຈບໍ່ທົ່ວທ້ອງພີ່ນ້ອງເອີຍເນາະ. ໂອ້ຍ ສະແມ່ນໜາວ ສະແມ່ນເຢັນແຮງ ບໍ່ໄຫວດອກພີ່ນ້ອງເອີຍເນາະ ອາກາດແບບນີ້. ເອົາ ພໍດີວ່າມີທາງອ້າຍໃຫຍ່ໃຈດີທ່ານໜຶ່ງພີ່ນ້ອງເອີຍ ເພິ່ນເຫັນທາງຄລິບລຸງເຮີມ ແລະເພິ່ນນັ້ນວ່າດູຕົນນ້ອງຫົວໄຫ້ມື້ວານນີ້ວ່າຊັ້ນ. ໂອ້ຍ ແລະເພິ່ນກໍເລີຍສົ່ງປັດໄຈ ຫຼືວ່າສົ່ງເງິນມາໃຫ້ທາງລຸງເຮີມ ມາເປັນສະພານບຸນໃຫ້ນ້ອງເພິ່ນອີກຄັ້ງໜຶ່ງເນາະພີ່ນ້ອງເນາະ. ຈັ່ງໃດກະກາບຂອບບຸນຂອບຄຸນຫຼາຍໆເດີອ້າຍເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸຍືນຍາວ ອາຍຸໝັ້ນຄົງ ໃນໜ້າທີ່ການງານທີ່ເຮັດທີ່ທຳ ຂໍໃຫ້ລ່ຳໃຫ້ລວຍເນາະ ທຸກສິ່ງຢ່າງ. ໂດຍ ຂອບມຸກຂອບໃຈຫຼາຍໆ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆເນາະ ທີ່ເຂົ້າມາຮັບມາຊົມ. ໂດຍ ຍັງບໍ່ທັນໄດ້ໄປໃສພີ່ນ້ອງເອີຍ ອອກຈາກນີ້ກໍຊິໄປເຮືອນສາວມອນກ່ອນ ວ່າຊິໄປມອບເງິນຄ່າຊ່າງໃຫ້ທາງອ້າຍເພິ່ນທາສີເຮືອນສາວມອນ ກໍຍັງບໍ່ທັນໄດ້ໄປຊ້ຳພີ່ນ້ອງເອີຍ. ໂອ້ຍ ອາກາດເຢັນແຮງມື້ນີ້ເນາະ. ສະອອນເພິ່ນແຕ່ງການແຕ່ງງານໃໝ່ ມີຄູ່ມີຄິງ ກອດຕ້ອນຮັບລົມໜາວ. ໂດຍ ໂດຍ ສະບາຍດີ. ອາກາດໜາວບໍ່ນ້ອງ? ແຕ່ວ່າທາງລຸງວ່າອາກາດບໍ່ໜາວ ລຸງໜາວຕອນນີ້. ເຂົາເຈົ້າເຮັດຫຍັງກັນຫັ້ນນະ ອັນສຽງຕູ້ສຽງເພງ ກິນດອງ. ອໍ ໄປງານດອງມາບໍ່ມື້ເຊົ້ານີ້? ທຳມະດາ. ທຳມະດານີ້ຄືຫຍັງ? ທຳມະດາ ໄປງານດອງ ໄປງານດອງ. ໜາວແຮງພີ່ນ້ອງເອີຍ ສະແງດຂະໜາດເລີຍ. ແມ່ນົມຢູ່ໃສແມ່ນົມ? ແມ່ນົມກໍຢູ່ພຸ້ນ. ໂອ້ ໂດຍ ໂດຍ. ປ້າ ຜັກຫຍ້າຂາຫຸ່ນຄືງາມແຕ່ຫົວບໍ່? ໂອ້ຍ ພີ່ນ້ອງເອີຍ ອອກດອກເຫຼືອງສະລຶຢູ່ບາດທີນີ້ ໝາກແຕງ ຊ່ຳຊິກິນແລ້ວນີ້ນະ ຜູ້ ຫົວ ໄດ້ຊີມຈັກອັນໝາກຫຼືຍັງນາງ? ຍັງ. ຍັງບໍ່ໄດ້ກິນຈັກໝາກຊ້ຳບໍ່? ໂດຍ. ຍັງບໍ່ທັນໄດ້ຍັງ. ໃຜເດ້ຊິໄດ້ຊີມກ່ອນໝູ່ເນາະ ໝາກແຕງອັນເຮືອນນ້ອງຫົວນີ້. ໂດຍ ໄປງານແຕ່ງບໍ່ມື້ເຊົ້ານີ້ກໍໄດ້ເຈົ້າ? ໂດຍ. ໃສ່ຊອງອີກແລ້ວເນາະ. ຢ່າບອກເດ້ເຮີ້ຍ ໃສ່ຊຸດນີ້ໄປມື້ເຊົ້ານີ້. ໃສ່ຊຸດນີ້. ໃສ່ຊຸດນີ້ບໍ່? ເວົ້າອີ່ຫຼີ. ເອົາອີ່ຫຼີ. ເຂົາເຈົ້າຍັງໃຫ້ເຂົ້າງານຢູ່ເນາະ. ເອົາ ກໍເຂົ້າແລ້ວເນາະ. ບໍ່ ຊິໃສ່ຊຸດໃດກໍໃສ່. ເອົາ ກໍດຽວວ່າໃສ່ສິ້ນມົງສິ້ນໄໝ ໃສ່ຊຸດລາວ ບໍ່ແມ່ນບໍ່? ໃສ່ຊຸດນີ້ເລີຍ. ໂດຍ. ຊຸດນີ້ຄືຊົງແຕ່ມື້ວານນີ້ແທ້ວະ. ມື້ວານນີ້. ຊຸດນີ້ຊົງແຕ່ມື້ວານນີ້ເດ້ ຄິດວ່ານີ້ໄດ໋ ແມ່ນບໍ່? ແມ່ນ. ເວົ້າກັນສອງຄົນເດີ ອາບນ້ຳຍັງ? ອາບແລ້ວ. ແມ່ນບໍ່? ເອົ້າ ບໍ່ເຊື່ອ ເອົາ ບໍ່ໄດ້ອາບ. ຄັນວ່າບໍ່ໄດ້ອາບນະຊິເຊື່ອຢູ່ເດ້ ຄັນວ່າອາບນີ້ບໍ່ຢາກເຊື່ອປານໃດ ອາກາດເຢັນປານນີ້. ໂອ້ຍ ບໍ່ ໃຜຊິອາບນ້ຳ. ຮະ? ເອົາ ເວົ້າບໍ່ໄດ້ເດ້ເນາະ. ເອົາແທ້ເດີ ຫົວອີ່ຫຍັງໝໍນີ້. ຢ່າບອກເດ້ ຄິດວ່າເຮົາບໍ່ອາບນ້ຳອັນນີ້ນະ. ຄັນໂຕຄິດແບບນັ້ນ ໂຕຄິດຖືກແລ້ວ. ເອົາແທ້. ເອົາ ມາຈອດເບຍຢູ່ກະ. ອີ່ຫຼ້າ ອີ່ຫຼ້າຈັນກໍໄປພຸ້ນບໍ່? ເຂົາເຈົ້າກຳລັງຊິຜູກແຂນບໍ່ນະ? ແມ່ນ. ເອົາ ຜູກ ເຮົາກໍໄປຜູກຕາມຫຼັງກໍໄດ້ ຊິເປັນຫຍັງ. ບໍ່ຜູກກໍໄດ້ນະ ໃສ່ຊອງໄປພໍແຮງແຫຼະ. ໃສ່ລະຊອງມື້ເຊົ້ານີ້. ໃສ່ໄປຮຽບຮ້ອຍແລ້ວ. ໂດຍ. ໂອ້ ພີ່ນ້ອງບໍ່ນາງ? ບໍ່ ຄົນໃນບ້ານ. ຄົນໃນບ້ານ. ເພິ່ນໄດ້ຜົວບ້ານໃດລະ? ບ້ານສະແກງ. ຮະ? ບ້ານສະແກງ. ໄດ້ຜົວບ້ານສະແກງ. ໂດຍ. ໂອ້ ຜູ້ສາວຊະແມ່ນນີ້ເນາະ. ບ້ານສະແກງພຸ້ນລະຫວານາງ? ສະແກງອັນວ່າເລີຍບ້ານບັງຄູນພຸ້ນລະຫວາ? ເອົາ ເຂົາເຈົ້າມາພໍ້ກັນຈັ່ງໃດວະ? ເອົາ ພໍ້ໃນໂທລະສັບ. ເອົາ ພໍ້ໃນໂທລະສັບ. ປາດໂທ້ ຜູ້ບ່າວຢູ່ພຸ້ນ ພີ່ນ້ອງເອີຍ ຂ້າມເຊ ເຊຫຍັງນາງ? ລືມແລ້ວ ລືມຊື່ເຊ. ເຊບັງຫຽງ. ເຊບັງຫຽງ ແລ້ວກະເຊອີກເຊໜຶ່ງ ເຊຕໍ່ຈາກເຊບັງຫຽງ ເຊຫຍັງວະ? ລຸງລືມຊື່ແລ້ວ. ບ້ານສະແກງນີ້ມັນຕ້ອງເຂົ້າລົງບ້ານບັງຄູນ ແລ້ວຂ້າມເຊໄປ ແລ້ວຂຶ້ນໄປພຸ້ນຈັ່ງຮອດບ້ານສະແກງ. ທາງບ້ານພຸ້ນແຫຼະພີ່ນ້ອງເອີຍ ຂ້າມໄປທາງຫ້ວຍຍືງພຸ້ນລະ. ນີ້ຫຍັງນາງ ຍິ້ມຫຍັງບໍ່ລອຍ? ໂອ້ຍ. ເຮັດຫຍັງແຕ່ເຊົ້າມານີ້ ເຮັດຫຍັງແດ່ເນາະ? ເຮັດຫຍັງແດ່ ເຮັດຫຍັງມາແລ້ວແຕ່ເຊົ້ານີ້? ແຕ່ເຊົ້າ. ໂດຍ. ໄປຊ່ອຍວຽກເຂົາເຈົ້າ. ໄປຊ່ອຍວຽກ ຊ່ອຍງານແຕ່ງເຂົາເຈົ້າເນາະ. ໂດຍ. ເຮັດອັນ ເຮັດອັນ ເວົ້າແຮງໃນຄວາມ ມື້ນີ້ບໍ່ມີໄມພີ່ນ້ອງເອີຍ ໄມກໍສຽບອັນວ່າໂທລະສັບ ກົ້ນໂທລະສັບກໍຮັບໄມບໍ່ໄດ້ອີກແຫຼະ. ໂອ້ຍ ໄດ້ຢູ່ສອງສາມຄລິບ ກັບມາເປັນອີກແລ້ວ. ຈັກຊິວ່າແນວໃດເນາະ ຄັນມີເງິນກໍຊິປ່ຽນເຄື່ອງໃໝ່ຊະດອກ ບໍ່ມີເງິນນີ້ແຫຼະດຽວນີ້. ເອີຍເນາະ. ໄດ້ຫຍັງໄດ້ກິນເຂົ້າເຮີ້ຍ? ໄດ້ຫຍັງໄດ້ກິນເຂົ້າ? ບໍ່ມີແນວກິນ ກິນ. ບໍ່ ເວົ້າເຈົ້າຫັ້ນນະ ບໍ່ແມ່ນລຸງນີ້ກິນມາແລ້ວ ກິນຮຽບຮ້ອຍແລ້ວ. ໄປກິນຢູ່ດອງ. ກິນຢູ່ດອງ. ໂດຍ. ເພິ່ນຂ້າງົວຫຼືຂ້າຄວາຍ? ຈັກຂ້າຫຍັງ. ຮະ? ເຂົາອັນ ເຂົາແກງອັນຫຍັງ ກະດູກຫຍັງວ່າໃສ່ໝາກຟັກ. ແກງກະດູກຫຍັງໃສ່ໝາກຟັກ. ເຂົາມາເຊີນເພິ່ນກິນເຂົ້າປຸ້ນ. ເດີ ມື້ນີ້ເຈົ້າບ່າວມາພີ້ແມ່ນບໍ່ນາງ ມື້ນີ້ນະ? ເຈົ້າບ່າວນີ້ມາທາງເຮືອນເຈົ້າສາວແມ່ນບໍ່? ໂດຍ. ແລ້ວມື້ອື່ນຈັ່ງໄປສົ່ງເຈົ້າສາວຢູ່ບ້ານເຈົ້າບ່າວພຸ້ນ. ໂດຍ. ໝາຍຄວາມວ່າມື້ອື່ນນີ້ຊິຂ້າມໄປບ້ານສະແກງພຸ້ນ. ມື້ອື່ນຊິໄປສົ່ງເຈົ້າສາວບໍ່ມື້ນີ້? ບໍ່ຮູ້. ໄກເຕີບໄດ໋ນ້ອງເອີຍ. ເຄີຍໄປບໍ່ບ້ານສະແກງ? ເຄີຍໄປ. ເຄີຍຢູ່ເນາະ. ເອື້ອຍສາວຮັກຫັ້ນເອົາຜົວຢູ່. ອໍ ບໍ່ຮັກ ເຈົ້າຈີບຄົນບ້ານສະແກງບໍ່ນາງ? ດຽວວ່າ ເອົ້າ ໂຕມາຢືນຢູ່ຫຍັງໃນຫ້ອງນ້ຳນີ້ ຄືບໍ່ຫຍັບອອກໄປພຸ້ນແດ່ ເຫັນວ່າກໍດີເນາະ. ໂອ້ຍ ໝໍນີ້ບໍ່ປວດທ້ອງກໍບອກກັນເດ້ ເຫັນວ່າບາງເທື່ອກໍໄດ້ ອ່ະ ເນາະ. ໂອ້ ອາລົມນີ້ແຕກຕ່າງກັບມື້ວານເນາະ. ມື້ວານນີ້ບູດເບິດມື້ ຊິໄຫ້ຊິຮ້ອງມື້ວານນີ້. ໂອ້ຍ ຕາຍລະ. ມື້ເຊົ້ານີ້ພໍ່ກໍໂທມາບອກ ມື້ເຊົ້ານີ້ຖ້າພໍ່ລາວໂທມາແລ້ວ ລາວວ່າແນວໃດນີ້ລະ? ເພາະວ່າມື້ອື່ນໃຫ້ໄປຫາລາວວ່າ ຕຳຫຼວດນັ້ນໃຫ້ໄປປົດໂສ້ ຕຳຫຼວດໃຫ້ປົດໂສ້ ຖ້າວ່າມີເງິນ. ເທົ່າໃດເພິ່ນນີ້? ບໍ່ຮູ້ຄືກັນ. ແລ້ວນ້ອງກໍບອກພໍ່ວ່າມື້ວານນີ້ ອັນນ້ອງໄປ ອັນບອກໃຫ້ເຂົາປົດໂສ້ ເຂົາຄືບໍ່ປົດໃຫ້. ແລ້ວພໍ່ວ່າໄປອີກ ລາວບອກແລ້ວ. ເອົ້າ ເຈົ້າບໍ່ໄດ້ໃຫ້ພໍ່ລາວຖາມບໍ່ຊະວ່າລາຄາປົດໂສ້ເທົ່າໃດເທົ່າໃດ? ບໍ່ໄດ້ຖາມ. ບໍ່ໄດ້ຖາມ ເຮົາຄືຊິຮູ້ແຫຼະນ້ອງ ລາຄາອັນນີ້ເທົ່າໃດບາດນີ້. ຜູ້ສາວນີ້ບ້ານນີ້ງານແຕ່ງສະບາຍເນາະ ໃສ່ສົ້ງຢີນມາກໍໄດ້ເນາະ ງານແຕ່ງບ້ານນີ້ເນາະ. ຢ່າບອກໄດ້ວ່າໂຕໄປຊຸດນີ້ດີມື້ເຊົ້ານີ້. ເອົ້າ ຊຸດນີ້ ເວົ້າແທ້ເຮີ້ຍ. ແທ້. ແລ້ວແຕ່ນ້ອງເຮົາຊິໃສ່ຊຸດແບບໃດ. ອໍ ບໍ່ກ່ຽງເນາະ. ຊິໃສ່ສິ້ນກໍໃສ່ ຜູ້ໃດບໍ່ຢາກໃສ່ກໍຢ່າ. ເອົາ ຄົນໃນເມືອງເຂົາຕ້ອງໃສ່ສິ້ນ ກໍຕ້ອງໃສ່ສິ້ນນັ້ນແຫຼະໄປ. ໃສ່ສິ້ນມາໄປເລີຍ. ກໍຖາມວ່າໄດ້ບໍ່? ໄດ້ຢູ່ ແຕ່ເຂົາເຈົ້າຊິບໍ່ວ່າເຮົາບໍ່ເຄົາລົບງານເຂົາເຈົ້າ. ເຂົາເຈົ້າກໍຊິວ່າ ໂອ້ຍ ຄົນອື່ນໃສ່ຊຸດງາມໆມາ ເຂົາຊິບໍ່ຮູ້ວ່າເຮົາບໍ່ເປັນໜັງສືອີກແຫຼະ. ບໍ່ ມັນເປັນແບບນັ້ນນະນາງ ແບບວ່າໄປມັນຕ້ອງໄປເປັນແບບນັ້ນນະ ໂດຍສະເພາະຜູ້ສາວຄືຊິໂຕນີ້ ໂອ້ຍ ເຂົາແຕ່ງໂຕແຂ່ງກັນຕັ້ງແຕ່ຕີ 4 ຕີ 5 ພຸ້ນ ໃຜກໍຢ້ານບໍ່ງາມເດ້. ແບບວ່າ ຖ້າວ່າແບບໝູ່ອັນ ຄືແບບເຮົານີ້ແບບໝູ່ລຸ້ນດຽວກັນ ເອົາຜົວກໍຊິໃສ່ຊຸດຢູ່. ອໍ ອັນນີ້ຄົນລະລຸ້ນກັບເຈົ້າ. ແມ່ນ ເຂົາມັນລຸ້ນເອື້ອຍ. ອັນນີ້ເປັນລຸ້ນເອື້ອຍເນາະ. ອໍ ໂດຍ ໂດຍ. ແລ້ວກໍພວກລຸ້ນເອື້ອຍຫັ້ນ ລຸ້ນເຂົາເຈົ້າຫັ້ນໃສ່ຊຸດ. ໂອ້ ຊິເຈົ້າເປັນລຸ້ນນ້ອງລົງມາ ກໍຢາກໃສ່ກໍໃສ່ ບໍ່ຢາກໃສ່ແລ້ວກໍແລ້ວ. ມັນມີເດ້ ມັນມີແຍກໝູ່ສະໜິດ ໝູ່ບໍ່ສະໜິດ ລຸ້ນນ້ອງ. ຄືຕອນນັ້ນຫັ້ນ ນັ້ນລຸ້ນດຽວກັນ ນັ້ນໃສ່ຊຸດ. ອໍ ທີ່ພີ່ນ້ອງຈະແຕ່ງມ່ວນໜຶ່ງນີ້ເນາະ. ແມ່ນ. ອັນນັ້ນເປັນໝູ່ດຽວກັນ ເປັນລຸ້ນດຽວກັນ. ເຈົ້າສາວ ອັນນີ້ບໍ່ໄດ້ອອກເຕັ້ນ. ອໍ ໂດຍ ໂດຍ ບໍ່ໄດ້ອອກເຕັ້ນ. ເອົາ ນາງນ້ອຍອັນນີ້ ບໍ່ຮູ້ວ່າເພິ່ນຢາກໄດ້ເທົ່າໃດ ແຕ່ມື້ອື່ນນີ້ຕ້ອງໄປຫາເພິ່ນແມ່ນບໍ່? ໂດຍ ນ້ອງວ່າອັນມື້ອື່ນຍັງຄາວຽກ ມື້ວັນສຸກຂ້ອຍຊິໄປຫາເພິ່ນ. ແລ້ວເພິ່ນຊິໃຫ້ເຮົາຢ້ຽມບໍ່ ມື້ວັນສຸກ? ເຂົາວ່າໄປມື້ໃດກໍໄດ້ ວັນໃດ. ເນາະ ໄປມື້ໃດ ໄປມື້ໃດກໍໄດ້. ໄປວັນອາທິດວັນເສົາ. ໄປວັນອາທິດວັນເສົາເພິ່ນຢຸດເນາະ. ໂດຍ. ໄປໄດ້ແຕ່ວັນຈັນຮອດວັນສຸກ. ໂດຍ. ຜູ້ບ່າວບໍ່ຢາກອັນວ່າສົ່ງເງິນມາປົດຕວນພໍ່ເຖົ້າບໍ່ເນາະ? ມີຢູ່ບໍ່ຜູ້ບ່າວໄທ? ຮະ? ຮະ? ມີຫຼືບໍ່ມີ? ຮະ? ໂອ້ ເຈົ້າພໍ່ຈະບໍ່ເປີດໃຈຄົບກັບໃຜເນາະ. ທີ່ໄໜໄດ້ ໂອ້ ຮູ້ແລ້ວ ຮູ້ແລ້ວພີ່ນ້ອງເອີຍ ມີຄົນຄຸຍແລ້ວ. ບໍ່ມີບໍ່? ບໍ່ມີກໍບໍ່ມີເທົ່ານັ້ນແຫຼະ ບໍ່ເວົ້າອັນນີ້ດອກ. ຢາກບອກກໍບອກ ບໍ່ຢາກບອກກໍຊິຮູ້ເອງຫັ້ນນະ ບາງເທື່ອກໍໄດ້. ໂຕເປັນຜູ້ສາວ ໂຕກໍມີສິດຢູ່ແລ້ວເນາະ ໂຕບໍ່ໄດ້ເປັນຄົນມີຄອບຄົວ ແຕ່ຈະຄົບກັບໃຜ ຈະຄຸຍກັບໃຜ ມັນເປັນສິດທິຂອງໂຕດອກອັນນັ້ນນະ ແມ່ນບໍ່ອ້າຍເວົ້າ? ໂດຍ. ແຕ່ຍັງບໍ່ຢາກມີໃຜ. ອີ ບໍ່ຢາກມີໃຜ ບໍ່ມີໃຜເອົາ. ໃຊ້ຄຳຜິດແລ້ວຫົວ ຖ້າເພິ່ນຊິເວົ້າພີ່ນ້ອງເອີຍເນາະ. ມີຄົນມັກ. ໂອ້ ພຸ້ນນະ ເຂົາເຈົ້າກຳລັງຜູກແຂນຢູ່ ເຂົາເຈົ້າກຳລັງອັນວ່າເປີດເພງອັນນີ້ຢູ່ເນາະ. ຈັກຊິໄດ້ບໍ່ໄດ້ບຸພີ່ນ້ອງເອີຍ ນີ້ກໍໄດ້ ຢ້ານສຽງເພງລິຂະສິດເຂົາເຈົ້າເຂົ້າ ກໍຊິຖ່າຍຟຣີຊື່ຊ່ຳໄປຈັກນີ້ກໍໄດ້ເນາະ. ໂອ້ຍເນາະ ປິດກ່ອນພີ່ນ້ອງເອີຍ. ເອົາ ຊິຟ້ອນກໍຟ້ອນຕິລະເນາະ ໝໍນີ້ເນາະ. ໂອ້ຍ ເອົາ ພີ່ນ້ອງເອີຍເນາະ ສະຕັອບໄວ້ເມື່ອກີ້ນີ້ ຢ້ານວ່າເພງເຂົ້າ ອັນວ່າໂທລະສັບ ຢ້ານຜິດລິຂະສິດເຂົາເຈົ້າ ໜ້ອຍຊິບໍ່ໄດ້ ອັນວ່າຄ່າໂຄສະນາອີກລະເນາະ. ໂອ້ ຫົວສັງກະສີມັນສີກບໍ່ນາງນັ້ນນະ? ຄືວາບ ຄືວາບຢູ່. ນອນມື້ຄືນມັນຊິບໍ່ຕົກໃຈພຸ້ນບໍ່? ຕຶງຕັງ ຕຶງຕັງຢູ່ ນຶກວ່າແມວຂຶ້ນໄປໄລ່ໜູແລ້ວຫັ້ນເນາະເຮີ້ຍ ນະ. ຟ້າວບໍ່? ອີຫຼ້າຟ້າວຢູ່ບໍ່? ບໍ່ແມ່ນຫຍັງ ຄັນຟ້າວກໍບໍ່ເອົາກໍໄດ້. ເອົາແທ້ໆແຫຼະ ເງິນຢູ່ໃນກຳມືນີ້ແຫຼະ ກຳໄວ້ຢູ່ຫັ້ນນະ. ຄັນຟ້າວກໍບໍ່ເອົາ ຄັນຟ້າວກໍໄປໂລດແຫຼະ ຄູ່ງານແຕ່ງພຸ້ນ. ເນາະ ໝໍຫົວ ອັນທີ່ໂຕທີ່ມັນເປັນໝາກໃໝ່ນີ້ ອັນເຄືອດຽວທີ່ວ່າທາງເຮົາຊື້ມາໃຫ້ເຈົ້າຕອນນັ້ນບໍ່ນາງ? ເຄືອໝາກແຕງເຄືອນີ້ ໂຕທີ່ອັນວ່າເຮົາຊື້ມາໃຫ້ຕອນນັ້ນບໍ? ອໍ ປູກກ່ອນໝູ່ແມ່ນບໍ່? ຜັກບົວຄືງາມແທ້ຫົວບໍ? ງາມອີ່ຫຼີເນາະ ຜັກເນາະ. ຄົນປູກກໍງາມເນາະ ຜັກກໍງາມເນາະ. ຍ້ອງແດ່ກໍຍິ້ມເປີຍໆເນາະ ໂຕນີ້ເນາະ. ເອົາ ກໍຍິ້ມແດ່ເຮີ້ຍ ໃຜຊິໃຫ້ ຄົນອື່ນຍ້ອງບໍ່ງາມຊິໃຫ້ຊະບໍ? ແມ່ນບໍ່ລະ? ມີແນວສຽບແບັດໂທລະສັບຢູ່ບໍ່ນາງໃນເຮືອນ? ຍີ່ຫໍ້ຂອງລຸງນີ້ມີບໍ່? ບໍ່ມີສາຍສາກ. ບໍ່ມີສາຍສາກ. ມື້ວານນີ້ໃຜສາກວ່າມື້ວານ? ທາງສາວບຸດບໍ່? ແມ່ນ ສາວບຸດເອົາເມືອ. ນ້ອງບຸດເມືອແລ້ວຕິ? ຍັງບໍ່ໄດ້ແວະໄປຫຼິ້ນນຳອັນວ່າສາວບຸດຢູ່ເດນີ້ນະ. ລາວກໍຢູ່ດອງ. ອໍ ຢູ່ດອງນີ້ບໍ? ທັງນ້ອງທັງອີ່ຫຍັງລາວຢູ່ໃສຊັ້ນລະ? ນ້ອງສາວບຸດຢູ່ໃສ? ມື້ແລງນີ້ຄືເຂົາເຈົ້າງານຢູ່ບໍ່ຢູ່ນີ້? ມື້ແລງກະບໍ່ງານ. 4 ໂມງເຂົາເຈົ້າເລີກ. ໝາຍຄວາມວ່າມື້ອື່ນນີ້ກໍຕື່ນແຕ່ເຊົ້າໄປສົ່ງເຈົ້າສາວຢູ່ບ້ານເຈົ້າບ່າວ. ໃຜວ່າງກໍໄປ ໃຜບໍ່ວ່າງກໍບໍ່ໄປເນາະ. ໂອ້ ເວົ້າດັງໆແດ່ເດີເຮີ້ຍ ໄມບໍ່ໄດ້ມີເດ້. ດຽວພີ່ນ້ອງເຂົາເຈົ້າຊິວ່າຫຼັບຕາຊັງໃສ່ກັນແທ້ ຊິວ່າອີກແຫຼະ. ຍິ້ມງາມໆຊີ້ແດ່ແໝ. ຜູ້ບ່າວເຫັນ ຜູ້ບ່າວຊິໄດ້ຝາກເງິນມາໃຫ້ໃຊ້ ຊື້ເສື້ອໃໝ່ຕ້ອນຮັບລົມໜາວ. ແມ່ນບໍ່ລະ? ບໍ່ຫົວ. ໂດຍ ຕອນເຈົ້າຍັງນ້ອຍໆ ມີຫຼາຍຄົນບໍ່ເວົ້າວ່າເຈົ້າໜ້າຮັກ ມີຢູ່ບໍ່? ຮະ? ບໍ່ມີ. ໂອ້ ຕອນຍັງນ້ອຍນະ ບໍ່ທັນໄດ້ເປັນສາວຊ້ຳ ເອົາຜົວກ່ອນ ກໍເລີຍບໍ່ຮູ້ວ່າຕົວເອງງາມ ຫຼືຕົວເອງຂີ້ຮ້າຍ. ໃຫຍ່ມາປຸບແລ້ວເອົາປັບເລີຍ ບໍ່ທັນໄດ້ໃຫຍ່ຊ້ຳ ເຖົ້າແມ່ລາວວ່າຫາ ແມ່ໜຸ່ມວ່າ. ມີແຕ່ຄົນເວົ້າຂີ້ຮ້າຍ. ຮະ? ມີແຕ່ຄົນເວົ້າຂີ້ຮ້າຍ. ບໍ່ແມ່ນດອກ. ອໍ ແທ້ ເຂົາເວົ້າວ່າຕອນນ້ອງເປັນສາວກັບຕອນນ້ອງເປັນແມ່ຮ້າງງາມ ຕອນເປັນແມ່ຮ້າງ ຕອນເປັນສາວ. ໂອ້ ເຂົາເວົ້າວ່າຕອນເປັນແມ່ຮ້າງນີ້ງາມກວ່າຕອນເປັນສາວ. ໂດຍໆ ຕອນເປັນສາວບໍ່ໄດ້ງາມ. ເຂົາເຈົ້າສົງໄສເຂົາເຈົ້າບໍ່ເຫັນຕົວຕອນຕົວເປັນສາວ ເຫັນຕົວຕອນເປັນແມ່ຮ້າງ. ແຕ່ວ່າຕົວຢູ່ໃນກ້ອງງາມເດ້ ແຕ່ຕົວຈິງຕົວນີ້ແຕກຕ່າງກັນກັບໃນກ້ອງເດ້. ຟິວເຕີ. ກໍບໍ່ໄດ້ເປັນຟິວເຕີ ກໍຂອງຈິງນີ້ແຫຼະ ກໍຖ່າຍນີ້ແຫຼະ ແຕ່ວ່າເຂົາເອີ້ນວ່າຄົນເຂົ້າກ້ອງງາມ ພີ່ນ້ອງເອີຍ. ອ້າວ ຫຼ້າມາຂາຍໝາກສາລີບໍ່ລູກ? ຂາຍໝາກສາລີບໍ່? ເອົາ ລາວຊື້ໄປກິນບໍ່? ເອົາມາຂາຍໃຫ້ລາວບ່າວແດ່ ມາ ມາຂາຍໃຫ້ແດ່ ຈະຊື້ມາເທົ່າໃດ? ລຸງກໍບອກຢູ່ ເວລານັ້ນກໍເປີດນ້ຳຮວດແດ່ ຖະໜົນຫົນທາງນະ ເວລາອັນວ່າມີງານຕົງງານແຕ່ງນະ ຝຸ່ນໄງ່ເຂົ້າເຮືອນໝົດແຫຼະ. ໂອ້ ນ້ອງຈັນກໍຢູ່ພຸ້ນ ນ້ອງຈັນນະ. ເບິ່ງຊົງ ນ້ອງຫົວຄືຊິຟ້າວ ຟ້າວວ່າລະ. ບໍ່ໄດ້ຟ້າວເນາະ. ຮັກຈະຟ້າວບໍ່? ບໍ່ໄດ້ຟ້າວ. ສຽງເພງດັງແທ້ເຮີ້ຍ. ໄມກະສຽບບໍ່ໄດ້ພີ່ນ້ອງເອີຍ ອັນວ່າໄມ້ກັນສັ່ນກໍລືມຢູ່ລົດບ່າວບຸນພຸ້ນ. ຈັກເພງແລ້ວມື້ນີ້ພອນນະ? ຍັງບໍ່ໄດ້ພອນ. ເບິດຈັກປ໋ອງຍັງ? ຍັງບໍ່ໄດ້ກິນ ຫາກໍແລ້ວກິນເຂົ້າ. ຫາແຕ່ໄດ້ກິນເຂົ້າ ຍັງບໍ່ໄດ້ກິນປ໋ອງຊ້ຳ. ອໍ ເອົາ ກິນເຂົ້າປຸ້ນ. ໄປພ້ອມກັນບໍ່ກັບຮັກມື້ເຊົ້າ? ກິນເຂົ້າປຸ້ນ. ໂຕໄປອົດຫຼັບອົດນອນມາແຕ່ໃສລະ? ຫາວນອນວອດໆຢູ່ນາງນ້ອຍອັນນີ້. ເອົາ ຂີ້ຄ້ານເວົ້າຍາວແລ້ວພີ່ນ້ອງເອີຍ ພໍດີວ່າມີທາງອ້າຍເພິ່ນຝາກເງິນມາມື້ຄືນນີ້ ເພິ່ນໃຫ້ມາມອບໃຫ້ນ້ອງຫົວ. ຊິເອົາໄປເຮັດຫຍັງ? ເຮັດສຳມະໂນຄົວ. ເຮັດສຳມະໂນຄົວ. ເອົາເງິນລ້ານນ້ອຍໆນີ້ ມັນຄືຊິເຮັດສຳມະໂນຄົວໄດ້? ກໍບໍ່ຮູ້ຄືກັນ. ອັນ ນ້ອງຖາມເຂົາ ເຂົາເຈົ້າວ່າເຮັດ 500,000 ກໍບໍ່ຮູ້ຄືກັນ ຕ້ອງໄປຖາມເຂົາອີກ. ຖາມໃນບ້ານບໍ່ ຫຼືຖາມໃຜ? ຖາມຄົນໃນເມືອງ. 500,000 ນີ້ຄືເຮົາໄປປ່ຽນຫົວຊື່ໆບໍ່? ແມ່ນ. ຮູບມີຫຍັງຊຸມໂຕມີເບິດແລ້ວບໍ່? ຊື່ເດ້ຊະ? ຊື່ອັນນີ້ ແຕ່ບໍ່ ຊື່ ອໍ ຊື່ນະມີ. ອໍ ມັນກໍຕ້ອງໄປຕິດໃໝ່ອີກຄືເກົ່າ ເພາະວ່າໂຕຮອດ 18 ລະ. ເຈົ້າເອື້ອຍໂຕລາວໄປຢູ່ເຮືອນຜົວແລ້ວເນາະ. ອໍ ປ່ຽນຫົວໃໝ່ ມີແຕ່ລູກພໍ່ກັບແມ່ເຈົ້າ. ໜ້າຈະໄດ້ຢູ່ດອກ ຄັນປ່ຽນຫົວໃໝ່ຊື່ໆ 500,000 ຫຼືລ້ານໜຶ່ງນີ້ແຫຼະ ປະມານນີ້ແຫຼະ. ເພື່ອເພິ່ນກິນນ້ຳກິນໃນກໍປະມານລ້ານພຸ້ນແຫຼະ. ຢ່າຖືໄປໂລດ ຢ່າໄປຖືໄປ 500,000 ໂດດໆເດີ ໄປ 500,000 ໂດດໆຫັ້ນ ບໍ່ໄດ້ພໍເດ້. ມັນບໍ່ໄດ້ແມ່ນງ່າຍປານໃດ ເຊັນຫັ້ນເຊັນນີ້ອີກ ກໍເບິດຫຼາຍ 500,000 ຢູ່ເດ້ຫັ້ນນະ. ເອົ້າ ມີແຕ່ວ່າລຸງເອົາເງິນນັ້ນວ່າທາງຜູ້ໃຫຍ່ອ້າຍລາວວ່າຊິມາຈ່າຍຄ່າສ້າງເຮືອນນ້ອງມ່ອນ ມອບໃຫ້ກ່ອນ ລ້ານສາມເດີຫຼ້າເດີ 1,300,000 ກີບ ເງິນ 2,000 ບາດ. ອັນນີ້ນີ້ຄືອ້າຍເພິ່ນຝາກມາເພື່ອໄວ້ ໃຫ້ຫັກ 100 ບາດ ເພິ່ນຝາກມາ 2,000 ກັບ 100 ບາດ ພີ່ນ້ອງເອີຍ. ລຸງກໍຫັກໄປ 100 ເພາະວ່າຄ່າເອົາອອກມາຄືເຫຼືອເງິນຢູ່ 1,300,000 ກີບ. ໂອ້ຍເນາະ ຍິ້ມມັນຄືຊິເປັນລົມເປັນແລ້ງແທ້. ອາກາດມັນໜາວແຮງປານນັ້ນບໍ່ເດ ເອີ ວ່າ ເອົາ ໂອເຄ ບໍ່ມີຄົນຈັບກ້ອງໃຫ້ ຊິໃຫ້ຮັກຈັບກ້ອງໃຫ້ ກໍຢ້ານນ້ອງເພິ່ນຄິດຄ່າຕາກົງຕາກ້ອງນີ້ຍາກອີກແຫຼະເນາະ. ອັນນ່າ ດຽວນັບເບິ່ງກ່ອນເດ້ ຄັນວ່າຂາດຢ່າທວງເດີນ້ອງເດີ ຄັນເກີນລະຄືນ. 7 8 9 10 ຄົບ. ຄົບຫຼືບໍ່ຄົບ? ຄົບ. ບໍ່ໄດ້ເກີນບໍ່? ບໍ່ເກີນ. ຄົບພໍດີເລີຍນະ. ໂດຍ. ເຮົານັບຄືເກີນເມື່ອກີ້ ວ່າໂຕນັບຄືພໍດີວະ. ໂດຍ. ເອົາ ໂອເຄ ມີແຕ່ວ່າຂອບບຸນຂອບຄຸນອ້າຍເພິ່ນແດ່. ໂດຍ. ອ້າຍເພິ່ນຊື່ຫຍັງເກາະ? ບໍ່ຕ້ອງບອກກໍໄດ້ເດີ ເພາະວ່າລາວບໍ່ໄດ້ບອກຊື່. ອ້າຍຍັງໃຈດີ. ເອົາ ຂໍຂອບໃຈທາງອ້າຍຜູ້ໃຫຍ່ໃຈດີທີ່ຊ່ອຍນ້ອງມາຕະຫຼອດ ໃຫ້ນ້ອງມາ ທີ່ຊ່ອຍນ້ອງມາຄັ້ງແລກ ແລະ ຈົນຮອດມື້ນີ້. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ອ້າຍຢູ່ດີມີແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບແຂງແຮງ ຄອບຄົວຢູ່ເຢັນເປັນສຸກເດີອ້າຍເດີ ສຸກກາຍສະບາຍໃຈ. ໂດຍ. ໄດ້ເລີຍລະ. ຂໍໃຫ້ອ້າຍໄປໃສມາໃສກໍຂໍໃຫ້ອ້າຍຕະຫຼອດປອດໄພເດີ ຂໍໃຫ້ອາຍຸໝັ້ນຂວັນຍືນເດີອ້າຍເດີ ຂໍໃຫ້ຈະເລີນຈະເລີນເດີ. ສາທຸ ແລ້ວຂອບໃຈລຸງນຳເດີ. ຢ່າຫົວຕິລະເວີຍເນາະ. ໂອ້ຍ ໝໍນີ້. ຂໍໃຫ້ລຸງສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີລຸງ. ໂດຍ ອວຍພອນໃຫ້ໄດ້ລົດໃໝ່ໄວໆນີ້ ກໍໃຫ້ເວົ້າດີ ຢາກໄດ້ລົດໃໝ່ນະ ໜາວນະ. ໂດຍ ຂີ່ແຕ່ລົດຈັກນີ້ບໍ່ໄຫວເດ້ນີ້ລະເນາະ. ເອົາ ໂອເຄ ໂອເຄ ເອົາ ສະບາຍດີປ້າລຸງແດ່ ເອົາ ໂດຍ ໂດຍ. ລຸງຕັດໄດ້ບໍ່? ໂອ້ຍ ຊິຕັດເຮັດຫຍັງເນາະ ຫົວຊິຜິດຊິແມ່ນຫຍັງນາງອັນນີ້. ໂອ້ຍ ໂອເຄ ໂອເຄ ເອົາ ພີ່ນ້ອງເອີຍເນາະ ມື້ນີ້ກະພໍດີວ່າມາເປັນສະພານບຸນໃຫ້ອ້າຍໃຫຍ່ໃຈດີເພິ່ນມອບເງິນໃຫ້ອີ່ຫຼ້າຫົວເນາະ ພີ່ນ້ອງເນາະ. ກະຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະ ພີ່ນ້ອງເນາະ. ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານທີ່ເຮັດທີ່ທຳຢູ່ ຂໍໃຫ້ຈະເລີນຈະເລີນຍິ່ງໆຂຶ້ນໄປ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.